ພີ່ນ້ອງເນາະ. ເດ້ ເພິ່ນພາແລ້ວ ທາງນອກກໍໄດ້ ຈັກຮອບແມ່ຊ່າງ? ໄປສອງຮອບ ປະມານສອງຮອບ. ຖ້າໃຫ້ມັນໜາ ເພາະວ່າເຮົາບໍ່ໄດ້ໃສ່ອັນຮອງພື້ນ. ໂດຍ. ບໍ່ໃສ່ຮອງພື້ນອາດຈະຖ້າໃຫ້ມັນໜາຢູ່. ແຕ່ວ່າຄັນ ເປັນໃດສາວພອນ ເປັນໃດ ສີງາມບໍ່? ມັກເລີຍບໍ່ສີນີ້? ຖືກໃຈເນາະ. ເອົາ ໄປພີ່ນ້ອງເອີຍເນາະ ເປີດພາບມາກັບຝົນຕົກລິນນີ້ພີ່ນ້ອງເອີຍ. ໂອ້ຍ ຄືເກົ່າພີ່ນ້ອງເນາະ ບັນຍາກາດຢູ່ບ້ານເຮືອນສາວພອນ ມື້ວັນທີ 1 ພີ່ນ້ອງເນາະ ມື້ແລກຂອງເດືອນ 7 ພີ່ນ້ອງເອີຍ. ເອົາ ຈັ່ງໃດກະກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເດີ ທຸກຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວພີ່ນ້ອງເນາະ. ພົບພໍ້ກັນກັບນ້ອງພັດໄຊກະຕອນເຊົ້າໆມື້ນີ້ເນາະ ໃຫ້ເດີນທາງຂຶ້ນມາຫາທາງສາວພອນ ບ້ານເຮືອນສາວພອນເພິ່ນພີ່ນ້ອງເອີຍ ເບິ່ງວຽກງານຊ່າງວ່າເພິ່ນເຮັດຫຍັງມື້ນີ້ເນາະ. ໂອ້ ສະດຸດຕາແລ້ວພີ່ນ້ອງເອີຍເນາະ ມາແລ້ວເຫັນແລ້ວອັນໜຶ່ງ. ໂອ້ ໂຫດອີກທຳມະດາ ຄັກແທ້ອັນນີ້ບໍ່? ເຮືອນເທວະດາ ເຮັດອີ່ຫຼີບໍ່ນີ້? ຮະ? ເຮັດອີ່ຫຼີ? ເອີ. ອ້າວ ຄັກໆໆໆ ໃຜຂຽນ? ເຮັດແຕ່ກາງຄືນນະ ບໍ່ ເຮັດແຕ່ກາງຄືນພຸ້ນ. ເອີ ບໍ່ງາມ ບໍ່ເຫັນ ເຮືອນເທວະດາ ມັນກະໄດ້ຢູ່. ມື້ນີ້ຊິເຮັດຫຍັງນີ້? ທາສີໃສ່ບ້ານ. ໂອ້ ມັນທາໄດ້ບໍ່? ໄດ້ ທາທາງນອກ. ພໍມັນແຫ້ງແລ້ວກໍທາໄດ້. ໂອເຄ ທາງໃນມັນຍັງບໍ່ໄດ້. ຊິທາສີທາງນອກເນາະ. ເບິ່ງເພິ່ນກຳລັງປະສົມສີ. ໂອເຄ ໂອເຄ ເອົາ ເອົາ ຊະ ທາທາງໃດກ່ອນ ທາງນີ້ແລ້ວບໍ່? ຊວດ ຊວດ. ຄືວ່າຊ່າງເພິ່ນມື້ນີ້ຊິທາສີກັບຕິດປະຕູເນາະ ຕິດບານປະຕູ. ລະບົບແລ້ວ 100% ແມ່ນບໍ່ ບໍ່ໃສ່? ໂດຍ. ທີ່ອຳລາກັນມື້ແລງນີ້ຫວາ? ໂອ້ ບໍ່ ມື້ອື່ນ ທີ 2 ຫາເດີນທາງໄງ ແລ້ວບໍ່ແລ້ວກໍຄືທີ 2 ເດີນທາງປະແຫຼະ. ອຳລາມື້ແລງ ມື້ແລງນີ້ຍັງເຫັນກັນຢູ່ ມື້ອື່ນນີ້ ມື້ແລງມື້ອື່ນນີ້. ເອົາຖາມອັນນັ້ນນະ. ຮະ? ຖາມບ່າວຕຽງມື້ກ່ອນວ່າ ວັນທີ 2 ໄດ້ກັບຕອນເຊົ້າ. ທີ 2 ກັບນະ. ທີ 1 ນີ້ຍັງ. ໂອ້ ຖືວ່າບານນີ້ກໍທາຮຽບຮ້ອຍເນາະ ຕຽມເນາະ ຕຽມເຂົ້າ. ມາຊ່ວຍລະ ມາແລ້ວນີ້ຕົ້ນຫຍັງເລີຍ. ຮະ? ມາຊ່ວຍມັນ. ມາຊ່ວຍ ມາດອກ ວຽກມັນຊິແລ້ວເລີຍເດ້ ແລ້ວຢູ່ຕິ ສ່ຳເຂົ້າບານໄວ້ນີ້ ບໍ່ແລ້ວກໍຕ້ອງແລ້ວແຫຼະເນາະ ເພາະວ່າເພິ່ນເຂົ້າບານກັບ ສຸດທ້າຍເລີຍ. ຮະ? ມື້ສຸດທ້າຍເລີຍ. ອັນນີ້ບໍ່ໃສ່ແຈັບບໍ່ໄດ້ຕິ. ຮະ? ອັນນີ້ບໍ່ໃສ່ແຈັບບໍ່ໄດ້ຕິ. ແມ່ນຫຍັງເກາະ? ມື້ນີ້ບໍ່ໃສ່ແຈັບຕິບບໍ່? ເອີ ມື້ນີ້ບໍ່? ແມ່ນ ແມ່ນ ດຽວຊິແຕກຕິບມື້ແລງພຸ້ນແຫຼະ. ແຈັບເທົ່າໃດ? ຢາກໄດ້ຄົນລະສາຍ. ອາໂລເຈ້. ໂອ້ ຕາມໃຈ. ຢູ່ໃສ ຢູ່ໃສ? ໃຈທີມງານຈັດໃຫ້. ເພື່ອໃຫ້ສັ່ງ. ອໍ ໂອເຄ ໂອເຄ. ມາຮອດແລ້ວ. ມາເຈ້ພອນ ເພິ່ນໄປຊື້ເຄື່ອງຫຍັງໃຫ້ຊ່າງ? ຊື້ຊາກ ຊື້ອັນນ່າ ໃບພັດໄມ້. ຊື້ນັດ ຊື້ຊາກ ຊື້ຫຍັງ. ເນາະ ແຫ້ງເລີຍຕິນີ້ເນາະ ສີນີ້ ແຫ້ງ. ທາແຕ່ຄືນນີ້ບໍ່? ແມ່ນ. ເອີ ຕົວນີ້ຫາບໍ່ໄດ້ທາຕິ ຄືວ່າທາບໍ່? ຮະ? ຕົວນີ້ກໍທາບໍ່? ທາເລີຍ. ອໍ ເພາະມັນເປັນສີເງົາຊີ້ເນາະ. ແມ່ນ. ເປັນເງົາຊີ້ ໃຫ້ມັນເຫຼື້ອມມາກໆເລີຍ. ໂອ້ ຄັກໆໆໆ ຕຽມເຂົ້າບານປະຕູບ້ານສາວພອນ. ນີ້ເບິ່ງ ພີ່ນ້ອງເອີຍ ຖືວ່າໃນສຸດກໍມາຮອດມື້ນີ້ແລ້ວເນາະ ກໍສ່ຳວ່າມື້ສຸດທ້າຍແຫຼະເນາະ ມື້ສຸດທ້າຍ ມື້ທີ 9 ເນາະ ມື້ນີ້ເນາະ ຂອງການສ້າງບ້ານສ້າງເຮືອນ. ບໍ່ແລ້ວກໍຕ້ອງໃຫ້ແລ້ວໄດ້ ຕ້ອງ ມື້ທີ 10 ກໍ 9 ຕິ ວານນີ້ 8 ເລີ່ມວັນທີ 9 ເລີ່ມວັນທີ 23 ເນາະ. ໂດຍ. ມື້ນີ້ວັນ ບໍ່ຮູ້ວ່າວັນທີຫຍັງເລີ່ມນະ ແຕ່ວ່າຈື່ແຕ່ວ່າວັນທີ 9 ມື້ນີ້ເຮົາເຮັດເຮືອນທີ 9 ມື້ທີ 9 ວັນທີ 23 24 25 ພໍດີອັນເພິ່ນມາ. ເອົາ ແນວໃດກໍແນວ ໃຫ້ມັນແລ້ວມື້ນີ້ຊະ ມັນຈັ່ງເລກງາມເດ້ ກ້າວໜ້າກ້າວໄກ ກ້າວໄປດ້ວຍດີ ເພິ່ນວ່າ ກ້າວໄປເຈີແຕ່ສິ່ງດີໆ ເລກງາມເລີຍເດ້. ງາມເລີຍເນາະ. ແຕ່ວ່າຊ່າງເພິ່ນກຳລັງເລັ່ງ. ມື້ເຊົ້ານີ້ພາກັນມາຈັກໂມງຊະ? 8 ໂມງປາຍ. ມື້ນີ້ມາຊ້າກວ່າໝູ່ນີ້ແຫຼະ. ມື້ນີ້ ມາຊ້າຫຼັງໝູ່ນີ້. ມື້ນີ້ມາຊ້າສຸດໆ ບໍ່? ແມ່ນ. ເອີ ວຽກເພິ່ນຊິແລ້ວເດ້ ເພິ່ນກໍເຮັດເລີ່ມເຕີແລ້ວ ວຽກເພິ່ນຍັງບໍ່ໜັກປານໃດເດ້. ມັນກະຢາກອອກມາເມື່ອຍໆ ໜ້ອຍໜຶ່ງ. ເອີ ບໍ່ຕິ ຫຼາຍມື້ເດ້ເນາະ. ບໍ່ຕິແລ້ວ. ສະຫຼຸບມາ ຕົວນີ້ຫາບໍ່ໄດ້ໃສ່ເລີຍເນາະ ຕົວອັນບາດຊ່ອງລົມນີ້ນະ. ແມ່ນ. ທາງໄອ້ຕຽງເພິ່ນເອົາບໍ່ໃສ່ກໍໄດ້ເນາະ ເພາະວ່າເພິ່ນລືມ ພີ່ນ້ອງເອີຍ ຕ່າງກັນ ເປັນຫຍັງ ເພາະວ່າມັນຊິຕັດນັ້ນນີ້ ມັນກະຊິ ເລັ່ງ ເລັ່ງ ກະອັນນັ້ນໂພດ ເປົ່າໂພດ ກະຢ່າມັນ ເປັນຫຍັງດອກເນາະ. ເປັນຫຍັງ ມັນຢູ່ ມັນມີປະຕູຢູ່ ຢູ່ດອຍແດ່ນະ. ກັບເຮົາບໍ່ໄດ້ໃສ່ອັນເພດານເດ້. ຮະ? ກັບເຮົາບໍ່ໄດ້ໃສ່ເພດານກະໄດ້ຢູ່ ມັນກະບໍ່ ຂະໜາດເຮົາໃສ່ເພດານແລ້ວມັນເອົ້າໄດ້ ມັນ ໂອ້ ຄັນໃສ່ເພດານ ມັນບໍ່ມີອາກາດອອກນະ ມັນຕ້ອງໄດ້ດູດອາກາດຕະຫຼອດ. ສຳລັບເຮົາດອກວ່າ ແບບ ຄືຢູ່ເຮືອນເຮົານີ້ ເຮົາກະ ຄັນເຮົານອນນີ້ ເຮົາບໍ່ດູດອາກາດນີ້ ຫາຍໃຈບໍ່ອອກ. ຕິດໃບປະຕູ. ອໍ ຄັນເຮົາໃສ່ເພດານ ຄັນວ່າບໍ່ເຈາະໃສ່ ໃຫ້ບໍ່ງຽບໄດ້ຍິນກໍໄດ້ເນາະ. ກະແມ່ນ ຄັນເຮົາບໍ່ຕິດແອຕິດຫຍັງຫັ້ນນະ ບາງເຮືອນສູດເວົ້າບໍ່ໄດ້ເດ້ ສາວພອນລາວອະນາຄົດລາວຢາກຕິດແອຕິດອາ. ທາສີເລີຍ ແມ່ນ ເປັນທາແດງເລີຍ. ທາງນີ້ກໍກຳລັງຂູດຕຽມທາສີວົງກົບເນາະ. ເອົາງາມໆເດີ ມື້ວານນີ້ໄດ້ຕິບນະ ເອົາງາມໆເດີ. ເມຍວ່າແນວໃດມື້ວານນີ້? ເມຍດີໃຈແຮງ. ດີໃຈບໍ່? ດຽວຊິເປີດ ເມຍວ່າຕົວະຕິ ຕົວະຫຍັງ ຄືບໍ່ບອກເພິ່ນວ່າ ອັນ ຄ່າໄປເຮັດວຽກວ່າຊີ້ ໄດ້ສ່ຳນີ້. ໂອ້ ພໍດີນະ ຕາຍເລີຍແລ້ວບໍ່? ຢາກຂຶ້ນໄປກ່ອນ. ເຈົ້າໄປເຮັດວຽກແນວໃດ ຊິຮອດ 10 ມື້ແລ້ວໄດ້ລ້ານດຽວຕິ ແຮງຕິ. ແມ່ນແລ້ວນັ້ນ. ເອີຍ ຕ້ອງມີທາງແບ່ງແທ້ຕິ ບໍ່ຊັ້ນຈະເປືອງເງິນເມຍ. ເອົາ ວານນີ້ກໍນ້ອງໄຊຫຍອກທາງອ້າຍເພິ່ນກໍໄຫ້ອີ່ຫຼີ ບໍ່ໄຫ້ແລ້ວເນາະ ຖາມເອົາເລີຍ. ບໍ່ ຄັນໄດ້ 2 ລ້ານກໍບໍ່ໃຊ່ 2 ແສນ. ແຕ່ກໍຄັນໄດ້ 2 ລ້ານເດ້ 2 ແສນ ໄດ້ລ້ານໜຶ່ງກໍແສນໜຶ່ງ ແມ່ນບໍ່? ແຕ່ກໍຍອມຮັບວ່າອ້າຍເພິ່ນກໍໄຫ້ອີ່ຫຼີຊີ້ເນາະ ແຕ່ເຮົາກໍບໍ່ກ້າເອົາດອກ ຈອກຊື່ໆ ລອງເບິ່ງຊື່ ວ່າຊ່າງໄຫ້ແທ້ບໍ່? ຈອກກັນມາເນາະ ຈອກກັນໄປຈອກກັນມາ ມັນຊິມ່ວນ ມີແນວມ່ວນ. ຊິບໍ່ໄດ້ເຫັນກັນແລ້ວບັດນີ້ເນາະ ພຸ້ນແຫຼະ ໄວ້ໂອກາດໜ້າ. ມື້ນີ້ກໍສ່ຳວ່າຢູ່ນຳກັນເບິດມື້ຢູ່ ພີ່ນ້ອງ ມື້ນີ້ເນາະ ມື້ອື່ນນີ້ກໍຈັກຊິແນວໃດແຫຼະ ຈັກຊິເມືອຕອນໃດ. ເດີນທາງປອດໄພແລ້ວ. ມີໂອກາດໄດ້ພໍ້ກັນໃໝ່. ພໍ້ກັນໃໝ່ກໍຢ່າລືມທັກທາຍສະບາຍດີກັນ. ບໍ່ລືມ ເຫັນກັນກະທັກໄດ້ ບາງເທື່ອບໍ່ຈື່ກັນເດ້. ນັ້ນວ່າອັນອ້າຍເອີຍ. ໃຫ້ນ້ອງໄລຟ໌ສົດ ຄືເຫັນເຟສນ້ອງ. ເຮົາເຮັດຢູທູບ ມີແຕ່ຢູທູບເຮົາ. ເຟສບໍ່ມີ? ບໍ່ມີ ມີແຕ່ຢູທູບຢ່າງດຽວ. ກໍປ່ອຍອອກທັງສອງຊ່ອງ ຊ່ອງເຟສກັບຊ່ອງຢູທູບ. ກໍປ່ອຍຢູ່ ແຕ່ວ່າບໍ່ໄດ້ເຮັດປານໃດຫັ້ນນະ. ວ່າເຫັນນ້ອງໄລຟ໌ຕະຫຼອດ ແຕ່ວ່າບໍ່ເຫັນ ເຫັນແຕ່ບ່າວຍອດກັບບ່າວຕຽງ. ຢູທູບກໍ ເຟສບຸກລະບໍ່ປານໃດ ຢູທູບ. ອ່ະ ພີ່ນ້ອງເນາະ ປະມານຈັກມື້ທາງໃນນີ້ ທາໄດ້? ທາໄດ້ຫວາ? ເອົາ ຄັນມື້ອື່ນກໍທາໄດ້ລະ. ມື້ອື່ນກໍທາໄດ້. ວັນໃດເອົາແບບມັນແຫ້ງຄັກກໍໄດ້ ເພາະວ່າມັນກະສ່ຽງຢູ່ແຫຼະ ຄັນບໍ່ແຫ້ງ ມັນບໍ່ແຫ້ງຄັກ ຢ້ານມັນບໍ່ຕິດນະ. ຕິດ. ຕິດບໍ່? ຕົວໃດກໍຕິດ. ອໍ ຕິດແນ່ນອນ. ໂອເຄ ໂອເຄ ໄດ້ຢູ່ເນາະ ຊ່າງເພິ່ນວ່າຕິດກໍຄືຕິດເນາະ. ໂອເຄ ໄມ້ຕົວນີ້ຢ່າລືມມາລົງເດີ. ແລ້ວພຸ້ນແຫຼະເນາະ. ແລ້ວໃສ່ກັນເລີຍເນາະ ເອົາລົງ ບັດເກັບບັດທ້າຍ. ໄດ້ໆ ເອົ້າ ສະບາຍດີເດີບ່າວເຜິ້ງ ມາຕອນໃດອັນນີ້? ມາຕອນໃດ ດອກເຈົ້າຊິງເນາະ. ອຶບ ໂອ້ ເປັນຫຍັງເນາະ ເດ້ ເພິ່ນທາແລ້ວ ທາງນອກກໍໄດ້ ຈັກຮອບນີ້ຊ່າງ? ໄປສອງຮອບ. ປະມານສອງຮອບ. ຖ້າໃຫ້ມັນໜາ ເພາະວ່າເຮົາບໍ່ໄດ້ໃສ່ອັນຮອງພື້ນ. ໂດຍ. ບໍ່ໃສ່ຮອງພື້ນອາດຈະຖ້າໃຫ້ມັນໜາຢູ່. ແຕ່ວ່າຄັນອັນນັ້ນກໍປົກກະຕິ ຮອງພື້ນບາງຄົນກໍຄັນຈະໃຫ້ມັນງາມໆ ກໍຮອງພື້ນສອງເນາະ ແລ້ວກໍທາອັນນີ້ສອງ ສີອັນນີ້ຄືວ່າໜຶ່ງ ຄືວ່າສອງກໍໄດ້ ແຕ່ວ່າຢູ່ເຮືອນເຮົາກໍທາສອງ ທາເອງກັບມືໄດ້ຢູ່ເຮືອນກໍ ທາເອງ ທາເອງ. ບໍ່ ອັນນີ້ເພາະວ່າ ເປັນຢູ່ ທາເອງ. ຜ່ານແລ້ວເນາະ. ຜ່ານມາແລ້ວເນາະ. ຜ່ານມາແລ້ວ. ຜ່ານມາແລ້ວກໍຊິໄດ້ ຈ້າງ ຈ້າງບໍ່? ຊິໄດ້ຫາ ແລ້ວ. ໂອ້ ຫາບໍ່ທາເດ້ຫາ ຄັນຈ້າງແລ້ວຊິທາ ເວົ້າແລ້ວຫາ ໂອ້ ບໍ່ທາ ບໍ່ທາຫາ. ຊິໄດ້ຫາແລ້ວບັດນີ້. ຄັນຈ້າງແລ້ວຄື ຄັນຈ້າງ ຖືວ່າເລີ່ມທາແລ້ວເນາະ ທາຮອບໜຶ່ງໃຫ້ອ້ອມເລີຍ ແລ້ວຈັ່ງລົບໃໝ່ອີກເນາະ 2-3 ຊົ່ວໂມງພຸ້ນແຫຼະເນາະ. ແມ່ນ. ເດ້ ແດດເປັນໃຈໃຫ້ອີກນີ້. ພໍທາອ້ອມໃຫ້ມັນແລ້ວພໍດີມັນແຫ້ງເດ້ ທາງນີ້ແຫ້ງແລ້ວ ທາທາງນີ້ໄປຄືນອີກ. ໂດຍ ກະວ່າສອງຮອບນະທາງນອກບໍ່? ແມ່ນ. ໂອເຄບໍ່? ໂອເຄບໍ່? ສອງສາມກໍຈົນມັນເບິດສີພຸ້ນແຫຼະເຮົາວ່າ. ເອົາ ຊື້ທາຈົນມັນເບິດເລີຍແຫຼະ ມັນຈົ່ງໄວ້ກັນນັ້ນເດ້. ຊື້ໃຫ້ອັນສາວພອນທາ ຄົນຄົວ. ຄົນຄົວກໍຊື້ໃໝ່ຕົວນະ. ບາງເທື່ອສາວພອນກໍຄິດຮອດອັນ ຊື້ບ່າວຕຽງຊື້ໃຫ້ເດ້ ຊື້ມາເດ້ ຊິໄດ້ຊື້ບ່າວຕຽງມາຊື້ໃຫ້ອີກວ່າ. ນີ້ເນາະ ໂອ້ ດຽວຖ້າເບິ່ງບາດເພິ່ນທາແລ້ວເນາະ ງາມສ່ຳໃດ. ສອງ ທາສີຄົນດຽວບໍ່? ແມ່ນ. ເອີ ທາສີສອງກັນເນາະ ທາງໃນທາສີວົງກົບ ສີບ້ານ ສີວົງນັ້ນ. ເອີ ເຈົ້າໄດ້ທາສີ ສີຟ້າ. ໂດຍ ເຈົ້າໄດ້ທາສີອັນຝາເນາະ. ແມ່ນ ສີຟ້າ. ເອົານາ ແລ້ວມື້ນີ້ກະຖືວ່າຮັບເງິນເລີຍໄດ໋ນີ້ເນາະ ເພາະວ່າມັນແລ້ວເດ້ ຂັ້ນຕອນອັນຕາມທີ່ເຮົາຄຸຍກັນນະ ຄືກໍ່ໂບກ ກໍ່ໂບກ ຕິດບານປະຕູ ເບິດສ່ຳນີ້ເນາະ. ແມ່ນ. ປະຕູ ງານທາສີນີ້ຕ່າງຫາກອີກໄດ໋ນີ້ແມ່ນບໍ່? ແມ່ນ. ເພິ່ນເອົາເທົ່າໃດກໍທາສີ? ບໍ່ຮູ້. ບໍ່ຮູ້ບໍ່? ບໍ່. ຕາມໃຈບ່າວຕຽງ ນ້ຳຈິດນ້ຳໃຈຂອງບ່າວຕຽງ. ຊື້ນ້ຳຊື້ໃນໃຫ້ກະດີອົກດີໃຈນຳລາວແຫຼະ. ເອີ ຂອບໃຈເດີ. ໂດຍ ໂດຍ ຂອບໃຈ ຂອບໃຈ. ດີໃຈບໍ່ວານນີ້ ໄດ້ລາງວັນ? ດີໃຈຫຼາຍໆ. ດີໃຈຫຼາຍບໍ່? ດີໃຈຈົນເມື່ອນອນບໍ່ຫຼັບໂລ. ເຈົ້າຫາໄດ້? ແມ່ນ. ວ້າ ຕື່ນເຕັ້ນຍ້ອນວ່າ ຄັ້ງແລກບໍ່ນີ້ໄດ້ແບບນີ້? ແມ່ນ. ຕື່ນເຕັ້ນຍ້ອນວ່າເຄີຍເຮັດຜ່ານມາ ບໍ່ເຄີຍມີ ບໍ່ເຄີຍໄດ້ຈັກເທື່ອ. ເອີ ບໍ່ເຄີຍໄດ້ແບບນີ້ຈັກເທື່ອ. ແມ່ນ. ເອີ ໂອ້ຍ ຊ່າງຢູ່ບ້ານເຮົາຫາ ບໍ່ແມ່ນວ່າຕັ້ງເວົ້າ ກໍໄປເຮັດນຳທີມງານຊຸມເຮົາ ແບບບາງຊ່າງ ຄືຊ່າງອັນຜູ້ໜຶ່ງກໍຈົນໄດ້ເຮືອນ ເວົ້າອີ່ຫຼີໄດ໋ ຈົນໄດ້ເຮືອນ. ເຮົາກໍຢາກໄດ້ແບບນັ້ນນະ. ແຕ່ມັນບໍ່ໄດ້ ຄັນໄດ້ແບບນັ້ນ ໂອ້ຍ ຄືຊິນັ່ງໄຫ້ແຫຼະ ເປັນເດືອນພຸ້ນແຫຼະ. ເອີ ແຕ່ວ່າມັນກໍໃຊ້ເວລາຫັ້ນແຫຼະ ເພາະວ່າຊ່າງຜູ້ນັ້ນເພິ່ນກະບໍ່ມີເຮືອນມີຫຍັງຫັ້ນນະ. ເອີ ຄັນເຮົາຢູ່ນຳກັນດົນໆ ກະຄືຊິໄດ້ຫຼາຍຢູ່ນີ້ກະ ແຕ່ວ່າມັນເວລາມັນບໍ່ຫຼາຍພີ່ນ້ອງເນາະ. ແລ້ວກໍລາວຜູ້ໃຫຍ່ເພິ່ນເຮັດ ອັນທີ່ເຈົ້າໄດ້ກໍດີໃຈແລ້ວ ທາງນີ້ກໍພໍໄດ້ອັນລ້ຽງຄອບຄົວເນາະ. ໄດ້ຊື້ນ້ຳມັນລົດ ຊື້ຢູ່ກິນຢູ່. ກຳລັງຢາດຊິຫົວແລ້ວເດ້. ເອີ ວ່າແລ້ວຊິມາຊື້ຜ້າສ້າງ. ແມ່ນຊ່າງຕາສີເນາະ. ເອົາ ໂອເຄເນາະ ດຽວໃຫ້ເພິ່ນພາທາງນີ້ລອງໄປຄຸຍກັບຊ່າງສາວພອນກ່ອນ. ໂອ້ ຖືວ່າລອບແລກເດ້ນີ້ພີ່ນ້ອງເນາະ ຕາສີເຮືອນ. ເອົາ ສະບາຍດີເດີເຈ້ເດີ. ຄວັນຄຸ້ມ. ເປັນຈັ່ງໃດສາວພອນ? ເປັນຈັ່ງໃດ? ສີງາມບໍ່? ມັກເລີຍບໍ່ສີນີ້? ເອີ ຖືກໃຈເນາະ. ຍິ້ມເດີ ງາມ ຍິ້ມເປີຍໆ. ເອີຍ ຄື ສູ້ໃຫ້. ຮະ? ມັກຫຍັງເກາະ? ມັກຊ່າງທາສີ. ທ່ານສາວພອນມັກບໍ່ສີແນວນີ້? ເອີ ຄິດວ່າມັກຊ່າງທາສີ. ໂອ້ ມັກບໍ່ໄດ້ແລ້ວ. ເອີ ມັກບໍ່ໄດ້ບໍ່? ແມ່ນ. ເອີ ຢ້ານລາວມັກໄດ້. ນີ້ແຫຼະພີ່ນ້ອງເນາະ ຝາແລກ ຝາແລກກໍຊິແລ້ວແລ້ວ. ອ່ະ ພີ່ນ້ອງເນາະ ຖືວ່າເພິ່ນທາຮອບແລກເນາະ ທາງສີບ້ານເຮືອນສາວພອນກໍໄດ້. ເອົາ ມີແຕ່ວ່າສຳລັບຄລິບນີ້ ທາງນ້ອງພັດໄຊກໍຊິຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກັນເດີເດີ. ດຽວຖ້າຕິດຕາມເບິ່ງຕອນຕໍ່ໄປເນາະ ວ່າຊິເປັນແນວໃດ ແລ້ວບໍ່ແລ້ວມື້ນີ້ເນາະ. ເອົາ ຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊໂດຍຕະຫຼອດມາ. ຜິດພາດປະການໃດ ຂໍໂທດຂໍອະໄພນຳຫຼາຍໆ. ໂດຍ ຢູ່ດີມີແຮງ ພີ່ນ້ອງເອີຍ ສຸກໝານລ່ຳລວຍ ສະບາຍດີ.